ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຮັບຜົນກະທົບຈາກໄພນ້ຳຖ້ວມເກືອບ 3,000 ຄອບຄົວ ກວມ 29 ບ້ານ. ຄະນະກຳມະການຄຸ້ມຄອງໄພພິບັດເມືອງໄຊບູລີ ລາຍງານເນື່ອງໃນໂອກາດທ່ານ ຄຳຜຸຍ ສີບຸນເຮືອງ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍຄະນະ ລົງຕິດຕາມເບິ່ງສະພາບນ້ຳຖ້ວມ, ຈຸດເສຍຫາຍ ແລະ ຜົນກະທົບຢູ່ຈຸດຕ່າງໆ ຕາມບ້ານຂອງປະຊາຊົນ ຢູ່ເຂດແຄມນ້ຳເຊບັ້ງໄຟ ເມືອງໄຊບູລີ ວັນທີ 14 ສິງຫາ 2026 ວ່າ ວັນທີ 4 ຫາວັນທີ 13 ສິງຫາ 2026 ນ້ຳຖ້ວມເຮືອນຂອງປະຊາຊົນ 2,992 ຄອບຄົວ, ກວມເອົາ 29 ບ້ານທີ່ໄດ້ຮັບຜົນກະທົບ, ເຊິ່ງເບື້ອງຕົ້ນໄດ້ຮັບຜົນກະທົບມີເສັ້ນທາງ ແລະ ຂົວເສຍຫາຍຫ້າແຫ່ງ, ຜົນເສຍຫາຍດ້ານເນື້ອທີ່ນາຖືກກວມ 4,251 ເຮັກຕາ, ໜອງປາເສຍຫາຍ 99 ໜອງ, ໂຮງຮຽນຖືກນ້ຳຖ້ວມສີ່ແຫ່ງ, ມີໂຮງຮຽນປະຖົມ ແລະ ໂຮງຮຽນອະນຸບານບ້ານກ້າງປາ, ບ້ານຫາດໄຊສູງ, ບ້ານບຶງເຊ ແລະ ໂຮງຮຽນປະຖົມ ແລະ ອະນຸບານບ້ານດ່າງສະຫວັນ. ນ້ຳຖ້ວມເຮືອນປະຊາຊົນມີ 14 ບ້ານ, ປະຊາຊົນອອກໄປຢູ່ຈຸດຫຼົບໄພຊົ່ວຄາວຈຳນວນສອງບ້ານຄື ບ້ານຊຽງໄຄ ແລະ ບ້ານແກ້ງແວງ, ມີ 32 ຄອບຄົວ ຈຳນວນ 68 ຄົນ, ເຂົ້ານອນສູນ ແລະ ໄປອາໄສຢູ່ນຳພີ່ນ້ອງຈຳນວນ 68 ຄອບຄົວ ມີ 165 ຄົນ. ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງໃຫ້ຮູ້ວ່າ ນັບແຕ່ວັນທີ 4 ຫາວັນທີ 11 ສິງຫາ 2026 ມີແປດເມືອງ ໜຶ່ງນະຄອນ ໄດ້ຮັບຜົນກະທົບ, ມີເມືອງຈຳພອນ, ເມືອງໄຊບູລີ, ນະຄອນໄກສອນພົມວິຫານ, ອາດສະພອນ, ຊົນບູລີ, ທ່າປາງທອງ, ສອງຄອນ, ນອງ, ວິລະບູລີ ທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ ເປັນຕົ້ນ ດ້ານເສັ້ນທາງຄົມມະນາຄົມເປ່ເພເສຍຫາຍ, ຖືກຕັດຂາດລະຫວ່າງບ້ານຕໍ່ບ້ານຈຳນວນ 58 ເສັ້ນ, ຂົວແປດແຫ່ງ ແລະ ຕາຝັ່ງເຈື່ອນໜຶ່ງແຫ່ງ.